ສະຫາຍພັນໂທ ອະນຸສິດ ວັນທະວົງສາ ຫົວໜ້າການທະຫານໂຮງຮຽນ 301 ຄະນະຮັບຜິດຊອບກ້ອນສວນສະໜາມກຳລັງທະຫານສືບຂ່າວ ໄດ້ໃຫ້ສຳພາດວ່າ ພາຍຫຼັງທີ່ໂຮງຮຽນ 301 ໄດ້ຮັບຄຳສັ່ງຈາກກະຊວງປ້ອງກັນປະເທດ, ໂດຍສະເພາະແມ່ນກົມໃຫຍ່ເສນາທິການກອງທັບ ເພື່ອຮັບປະກັນໃຫ້ແກ່ການກະກຽມເດີນສວນສະໜາມວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນນີ້ໄດ້ຄັດເລືອກບຸກຄະລາກອນທັງໝົດ 155 ສະຫາຍ. ຜ່ານມາກໍຄືປັດຈຸບັນ, ກ້ອນສວນສະໜາມກຳລັງທະຫານສືບຂ່າວ ໄດ້ເອົາໃຈໃສ່ຂຸ້ນຂ້ຽວຝຶກຊ້ອມເດີນສວນສະໜາມໃຫ້ມີຄວາມເຂັ້ມແຂງສະຫງ່າ, ຝຶກຊ້ອມໃຫຍ່ກັບທຸກພາກສ່ວນຢູ່ທີ່ສະໜາມຫຼວງ ຮ່ວມກັບບັນດາກະຊວງອົງການ ເພື່ອປະສານຄວາມພ້ອມໃນສະຖານທີ່ຕົວຈິງຂອງມື້ແທ້ ກໍຄືວັນໂຮມຊຸມນຸມໃຫຍ່ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໃຫ້ໄດ້ຮັບໝາກຜົນສູງ. ພາຍຫຼັງໄດ້ຮັບຄຳສັ່ງແລ້ວ, ຄະນະຮັບຜິດຊອບຂອງເຮົາກໍໄດ້ເຕົ້າໂຮມກຳລັງ ແລະ ກໍໄດ້ເຂົ້າສູນຝຶກຕົວຈິງ ເລີ່ມແຕ່ວັນທີ 15 ເດືອນ 9 ປີ 2025 ເປັນຕົ້ນມາ. ຂໍ້ສະດວກຢູ່ໂຮງຮຽນຂອງພວກເຮົາ ແລະ ມີຄວາມພ້ອມ ກຳລັງ ແລະ ແມ່ນນັກສຶກສາທີ່ມາສຶກສາຢູ່ໂຮງຮຽນ 301 ແລະ ກໍຄວາມພ້ອມເລື່ອງສະຖານທີ່ພັກເຊົາ, ການໄປການມາ ແລະ ກໍການໃກ້ຊິດຕິດແທດຈາກຄະນະພັກ ຄະນະບັນຊາຂັ້ນເທິງ ຕອບສະໜອງທາງດ້ານວັດຖຸ ແລະ ຈິດໃຈ ແລະ ກໍພາຫະນະອື່ນໆ ການກິນຢູ່ ອຳນວຍຄວາມສະດວກຫຼາຍໆດ້ານເນາະ. ຮຽກຮ້ອງໃຫ້ກ້ອນສວນສະໜາມຂອງກົມ 213 ນີ້ ກໍຄືກ້ອນອື່ນໆເນາະ ກໍຮຽກຮ້ອງໃຫ້ເປັນຈິດໜຶ່ງໃຈດຽວ ແລ້ວກໍເພີ່ມການມີລະບຽບວິໄນ ແລ້ວກໍໃນການຊ້ອມ ແລ້ວກໍໃຫ້ໜັກຂຶ້ນ ແລ້ວກໍໃຫ້ທຳສະຖິຕິຂອງຕົວເອງ ແລ້ວກໍຮັບປະກັນໃຫ້ໄດ້ 100. ທ້າຍນີ້ກໍຂໍອວຍພອນການນຳພັກລັດຂັ້ນສູງເນາະ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ສືບຕໍ່ຊີ້ນຳ ນຳພາປະເທດຊາດໃຫ້ມີຄວາມສະຫງົບ ແລະກະນຳຄວາມຈະເລີນຮຸ່ງເຮືອງສີວິໄລ ໃຫ້ປະເທດລາວເຮົາດັງກ້ອງກ້າວໄກຕໍ່ເວທີສາກົນ ແລະກະປະຊາຊົນມີຄວາມຜາສຸກ. ສະຫາຍຮ້ອຍຕີ ນາງ ຕຸກຕາ ວົງວິໄລ ເອື້ອຍລ້ຽງຮັບປະກັນໃຫ້ແກ່ກ້ອນເດີນສວນສະໜາມກຳລັງທະຫານສືບຂ່າວ ໄດ້ໃຫ້ຮູ້ວ່າ ເຮົາເອື້ອຍລ້ຽງປຸງແຕ່ງໃຫ້ກ້ອນກຳລັງສວນສະໜາມຂອງສືບຂ່າວ ກ່ຽວກັບການຈັດຕັ້ງ ເຮົາມີການປະຕິບັດຕາມຂັ້ນຕອນທີ່ແບບຂັ້ນເທິງເພິ່ນມອບໝາຍໃຫ້. ຄະນະພັກ ຄະນະບັນຊາ ເພິ່ນເຊື່ອໝັ້ນໃນໂຕຂອງພວກເຮົາ. ເອື້ອຍລ້ຽງຂອງພວກເຮົາມີຫົກສະຫາຍ ມອບໝາຍໃຫ້ເປັນເອື້ອຍລ້ຽງປຸງແຕ່ງ. ແຕ່ລະມື້ເຮົາກໍໄດ້ປ່ຽນອາຫານໃຫ້ອ້າຍນ້ອງ ເພື່ອໃຫ້ອ້າຍນ້ອງໄດ້ກິນອາຫານຄົບຫ້າໝູ່ ໃຫ້ອ້າຍນ້ອງມີແຮງເຕະກົງສວນສະໜາມ. ປັດຈຸບັນເຮົາຮັບປະກັນໄດ້ 100 ສ່ວນ 100. ສະຫາຍຮ້ອຍເອກ ຄຳສາວ ແສງຄຳຢອງ ຫົວໜ້າກ້ອນນາຍທະຫານສືບຂ່າວ ໄດ້ໃຫ້ສຳພາດວ່າ ເຮົາຫົວໜ້າກ້ອນສວນສະໜາມເນາະ ເຮົາພາກພູມໃຈຫຼາຍທີ່ໄດ້ນຳພາກ້ອນສວນສະໜາມ ຫຼືວ່າຫັດແອບຝຶກຊ້ອມ ເຖິງວ່າຊິອິດຊິເມື່ອຍ ແຕ່ເຮົາໄດ້ມາຫັດແອບເນາະ ຝຶກຊ້ອມ ແລ້ວກະນຳພາອ້າຍນ້ອງປະຕິບັດຂໍ້ກຳນົດ ຫຼືວ່າເພິ່ນແນະນຳຂອງຂັ້ນເທິງຫັ້ນ ຫຼືວ່າໃຫ້ມັນລະງາມຂຶ້ນກວ່າເກົ່າ. ເຮົາເນາະ ໃນນາມເປັນຫົວໜ້າກ້ອນ ຈະໃຫ້ຄຳໝັ້ນສັນຍາຂໍຕໍ່ຂັ້ນເທິງວ່າ ຈະນຳພາອ້າຍນ້ອງຝຶກຊ້ອມຫັດແອບໃຫ້ມັນເຂັ້ມແຂງ ແລ້ວກະຈົບງາມ ເພື່ອສະເຫຼີມສະຫຼອງ ຫຼືວ່າຮັບໃຊ້ວັນຊາດເນາະ ຄົບຮອບ 50 ປີນີ້ ໃຫ້ໄດ້ຮັບຜົນເປັນຈິງ ໄດ້ 100 ສ່ວນ 100. ນອກນີ້ ສະຫາຍພັນໂທ ສົມນຶກ ໄຊຍະແສງ ຫົວໜ້າຂະແໜງຄູການເມືອງ, ພະນັກງານນັກຮົບໃນກ້ອນສວນສະໜາມກຳລັງທະຫານສືບຂ່າວ ຍັງໄດ້ສະແດງຄວາມຮູ້ສຶກທີ່ໄດ້ເຂົ້າຮ່ວມເດີນສວນສະໜາມຄັ້ງນີ້ຕື່ມອີກ. ເຮົາມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມກ້ອນກຳລັງສວນສະໜາມ ສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ຕະຫຼອດໄລຍະ 50 ປີທີ່ຜ່ານມາເນາະ ໄດ້ສະແດງເຖິງການເສຍສະຫຼະຂອງບັນພະບຸລຸດໃນການຕໍ່ສູ້ຕ້ານຈັກກະພັດຮຸກຮານຍາດເອົາເອກະລາດມາໃຫ້ປະເທດຊາດ ເຫັນໄດ້ໃນການເຕີບໃຫຍ່ເຂັ້ມແຂງຂອງປະເທດຊາດ ກໍຄືປະເທດຊາດມີຄວາມມັ່ງຄັ່ງເຂັ້ມແຂງ ປະຊາຊົນຢູ່ເຢັນເປັນສຸກ. ອັນນີ້ມັນເປັນບາດກ້າວໜຶ່ງທີ່ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງປະເທດຊາດ ແລະ ກະການເສຍສະຫຼະຂອງບັນພະບຸລຸດໃນໄລຍະ 50 ປີຜ່ານມາ. ເຮົາເອງເນາະ ໃນນາມຕາງໜ້າກ້ອນເຫຼົ່າລົບສືບຂ່າວ ຂໍອວຍພອນມາຍັງການນຳພັກລັດ ກໍຄືຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ສືບຕໍ່ຊີ້ນຳນຳພາປະເທດຊາດ ກໍຄືກະຊວງປ້ອງກັນປະເທດ ໃຫ້ມີຄວາມຈະເລີນກ້າວໜ້າຂຶ້ນໄປເລື້ອຍໆ ແລະ ຂໍອວຍໄຊອັນປະເສີດມາຍັງພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ສືບຕໍ່ເຮັດສຳເລັດໜ້າທີ່ຂອງຕົນເອງ ເພື່ອສ້າງສາພັດທະນາປະເທດຊາດໃຫ້ກ້າວຂຶ້ນໄປເລື້ອຍໆ.